ເພື່ອເປັນການສຳຫຼວດກວດກາຄືນຄວາມຮັບຜິດຊອບ, ການນຳພາຊີ້ນຳລວມຂອງຄະນະພັກແຕ່ລະຂັ້ນ ໃນການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນໄລຍະ 1 ປີຜ່ານມາ. ດັ່ງນັ້ນ, ຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ເປີດບັດດຳເນີນຊີວິດການເມືອງຕີລາຄາສະມາຊິກພັກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຂຶ້ນໃນຕອນເຊົ້າຂອງວັນທີ 23 ຕຸລາ 2024 ພາຍໃຕ້ການເປັນປະທານຂອງສະຫາຍພັນເອກ ອິນປັນ ຍາດຕິວົງ ຄະນະປະຈຳພັກ, ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງ, ມີສະຫາຍພັນເອກ ອຸໄດ ອິນສຸວັນ ຄະນະພັກ, ຮັກສາການຫົວໜ້າກອງບັນຊາການ ປກສ ແຂວງ, ມີບັນດາສະຫາຍໃນຄະນະພັກ, ຄະນະກອງບັນຊາການ, ຄະນະພັກຮາກຖານ, ໜ່ວຍພັກ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນເອກ ອິນປັນ ຍາດຕິວົງ ຄະນະປະຈຳພັກ, ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງ ໄດ້ມີຄຳເຫັນຕໍ່ກອງປະຊຸມເປີດບັດດຳເນີນຊີວິດການເມືອງປະຈຳປີ 2024 ພ້ອມທັງຮຽກຮ້ອງມາຍັງຄະນະພັກຮາກຖານ, ໜ່ວຍພັກ ຕະຫຼອດຮອດສະມາຊິກພັກ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ ເພື່ອແນໃສ່ຕີລາຄາຄຸນນະພາບສະມາຊິກພັກ, ໜ່ວຍພັກໃນການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຜ່ານການດຳເນີນຊີວິດການເມືອງຄັ້ງນີ້ ໃຫ້ເຫັນໄດ້ດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງສະມາຊິກພັກແຕ່ລະສະຫາຍ ທີ່ຈະຕ້ອງໄດ້ພ້ອມກັນແກ້ໄຂໃນຕໍ່ໜ້າໃຫ້ດີຂຶ້ນ. ຈາກນັ້ນກໍໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ. ໂອກາດດຽວກັນນັ້ນ, ຄະນະພັກ, ຄະນະກອງບັນຊາການ ປກສ ແຂວງ ກໍໄດ້ຜັດປ່ຽນກັນຂຶ້ນຜ່ານບັນດາເອກະສານສຳຄັນດັ່ງນີ້: ໜຶ່ງ, ເອກະສານຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສອງ, ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເລກທີ 291/ຄຈສພ ລົງວັນທີ 26 ເມສາ 2018 ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານອື່ນໆຈຳນວນໜຶ່ງ. ສາມ, ເອກະສານຍົກສູງຄຸນນະພາບການນຳພາຮອບດ້ານຂອງການຈັດຕັ້ງຮາກຖານພັກ. ສີ່, ແຈ້ງການຂອງຄະນະປະຈຳພັກແຂວງໄຊສົມບູນ ສະບັບເລກທີ 0674/ຄປພສບ ລົງວັນທີ 10 ກັນຍາ 2024 ກ່ຽວກັບການສະຫຼຸບປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ດຳເນີນເປັນເວລາ 7 ວັນ, ເຊິ່ງເລີ່ມແຕ່ວັນທີ 23 ຫາ 29 ຕຸລາ 2024 ຈຶ່ງສຳເລັດ.